ສະບາຍດີທຸກຄົນອີກແລ້ວເນາະ. ມື້ນີ້ຂ້ອຍຈະພາທຸກຄົນມາສຳຜັດບັນຍາກາດຊີວິດກາງຄືນຢູ່ໃນພັດທະຍາວ່າມັນເປັນແນວໃດ, ຄືນໜຶ່ງຂອງຊີວິດທີ່ເຂົາເຈົ້າໃຊ້ກັນຢູ່ໃນພັດທະຍາ. ເປັນເມືອງທີ່ທ່ອງທ່ຽວທີ່ບໍ່ເຄີຍຫຼັບໄຫຼເລີຍ. ຈາກທີ່ຂ້ອຍເລີ່ມຕົ້ນການເດີນທາງເນາະ, ຂ້ອຍຈະເລີ່ມອອກແຕ່ຫ້ອງພັກຂ້ອຍຈາກໂຮງແຮມຢູ່ປະມານ 5 ໂມງແລງ. ຂ້ອຍເລີ່ມອອກເດີນທາງດ້ວຍລົດສອງແຖວສາຍປະຈຳທາງຄືເກົ່າເນາະ, ແຕ່ນາເກືອຫາພັດທະຍາໃຕ້. ຕອນນັ້ນມັນຍັງແດດເນາະ ແລ້ວກະຝົນຍັງບໍ່ທັນຕົກ, ກໍຄ່ອນຂ້າງຢາກຄຶ້ມໆແດ່ໜ້ອຍໜຶ່ງ ເພາະຝົນກຳລັງຈະຕົກ. ແລ້ວກະເດີນທາງກໍຈະມີຜູ້ໂດຍສານຫຼາຍໆຄົນແດ່ຢູ່ໃນລົດສອງແຖວຫັ້ນ. ຂ້ອຍກໍມັກນັ່ງເບິ່ງຊົມວິວຕາມສອງຂ້າງທາງ, ມັນຈະມີທາງນີ້ ມັນຈະມີທາງຫັ້ນ, ຮ້ານບາຫຼາຍໆ. ທາງນີ້ກໍຈະເປັນບີດເນາະ ເປັນທະເລ, ເພາະວ່າພັດທະຍາໃນຊ່ວງກ່ອນຄ່ຳນີ້ ຈະເລີ່ມຄຶກຄື້ນຂຶ້ນເລື້ອຍໆ ເລື້ອຍໆ ຈົນຮອດໃກ້ຊິຄ່ອນແຈ້ງພຸ້ນເນາະທຸກຄົນ. ເມື່ອແສງຕາເວັນເລີ່ມອ່ອນລົງ ເມືອງກໍເລີ່ມປ່ຽນບັນຍາກາດ. ຂ້ອຍກໍຍ່າງໄປຕາມຮ້ານ ຕາມ walking street ທີ່ວ່າໄຟແສງສີຫຼາຍໆ ຕາມຮ້ານ ຕາມບາ ຕາມຄາເຟ ແລ້ວກໍສະຖານທີ່ບັນເທີງຕ່າງໆ ເຂົາກໍເລີ່ມເປີດຂຶ້ນ. ພັດທະຍາເປັນເມືອງທີ່ທ່ອງທ່ຽວລະດັບສາກົນ ເພາະວ່າມີຜູ້ຄົນຈາກຫຼາຍໆປະເທດເດີນເຂົ້າມາ, ບໍ່ວ່າຈະອິນເດຍ, ຊາອຸອາຣາເບຍ, ຝຣັ່ງ, ອັງກິດ, ແລ້ວແຕ່ ມາຈາກທົ່ວໂລກເລີຍເນາະ. ແລ້ວກະສຳຜັດບັນຍາກາດຂອງເມືອງແຫ່ງນີ້ນີ້ ຄ່ອນຂ້າງວ່າເປັນອິນເຕີ ອິນເຕີໜ້ອຍໜຶ່ງ. ສິ່ງທີ່ຂ້ອຍສັງເກດເຫັນຄືມີຊາວຕ່າງຊາດຫຼາຍຄົນທີ່ມີອາຍຸສູງເນາະ ແລ້ວກະເຂົາມັກມາອາໄສຢູ່ທີ່ນີ້ ເພາະວ່າເຂົາຈະມັກຊື້ຄອນໂດ, ເຂົາໄດ້ເງິນຣີທາຍເຂົ້າມາແລ້ວ ໄດ້ເງິນເຂົາອອກວຽກແກ່ແລ້ວ ເຂົາກິນບຳນານ ເຂົາຈະມາຊື້ຄອນໂດ. ຄອນໂດກໍຈະເລີ່ມເກຣດຕັ້ງແຕ່ 500,000 ຂຶ້ນໄປ ອັບຮອດລາຄາ 8 ລ້ານເນາະ. ແຕ່ລາຄາ 8 ລ້ານ ໂອ້ ຄອນໂດຈະເປັນວິວງາມໆ ມີແຕ່ສະວ່າຍນ້ຳ ມີຈິມຄົບຕາມ ມັນກໍຈະມີເກຣດຂອງຕ່າງປະເທດແດ່ເນາະ. ແລ້ວຄລິບໜ້າຈະມາເອົາບັນຍາກາດຄລິບຄອນໂດໃຫ້ເບິ່ງ. ບາງຄົນກໍເຊົ່າບ້ານ ແຕ່ບາງຄົນກໍເຊົ່າຄອນໂດ ບາງຄົນກໍເຊົ່າເປັນຫ້ອງເປັນລາຍເດືອນ ກໍອີງຕາມເນາະ. ແລະກໍຄ່າຄອງຊີບຫັ້ນຢູ່ທີ່ນີ້ມັນບໍ່ຫຼາຍ. ຄ່າອາຫານເລີ່ມຕົ້ນມັນກໍບໍ່ແພງເນາະ ກໍຄືບ້ານເຮົາຢູ່ລາວເນາະ. ແຕ່ວ່າຖ້າໄປທຽບຢູ່ບ້ານເຂົາ ຖ້າເຂົາໃຊ້ຊີວິດຢູ່ບ້ານເຂົາ ເຂົາໃຊ້ເງິນ ໂອ້ ມາຍກອດ ມັນຫຼາຍພໍສົມຄວນເນາະ. ແລະລະຫວ່າງທາງທີ່ຂ້ອຍຖ່າຍຮູບ ແລະບັນທຶກວິດີໂອຕາມຖະໜົນ ກໍເກີດເຫດການໜ້ອຍໜຶ່ງ. ບັງເອີນຂ້ອຍໄປຖ່າຍຕິດຄົນໜຶ່ງທີ່ເຂົ້າໄປໃນຄລິບເນາະ. ບັງເອີນຜູ້ຍິງຄົນນັ້ນເຂົາໄປຢືນຢູ່ຕົ້ນໝາກພ້າວ. ເພາະສ່ວນຫຼາຍຖ້າຜູ້ຍິງໄປຢືນຢູ່ຕົ້ນໝາກພ້າວ ແລ້ວເຂົາຈະ ຕ່າງປະເທດເຂົາຈະໄປເອີ້ນ ໄປຖາມລາຄາວ່າເທົ່າໃດເທົ່າໃດ. ຫຼັງຈາກທີ່ເຂົາກິນເຫຼົ້າເມົາຢາອອກມາແຕ່ຮ້ານເບຍແລ້ວ ຕ່າງປະເທດຈະມັກເຂົ້າໄປຖາມຜູ້ຍິງທີ່ຢືນສະຫຼຸສະຫຼາຍຢູ່ແຖວຕາມຖະໜົນ ຕາມແຄມທະເລຫັ້ນ ເພາະວ່າມັນຈະລາຄາຖືກ. ແຕ່ວ່າຖ້າໄປຕໍ່ລອງກັບສາວບາສາວຮ້ານແລ້ວຈະລາຄາແພງ ເພາະເຂົາຈະເສຍຄ່າຮ້ານ. ແຕ່ວ່າມີສາວຢືນຢູ່ແຄມນັ້ນຕົ້ນໝາກພ້າວ ເຂົາກໍສະຫງວນລິຂະສິດແດ່ເນາະ. ເພາະວ່າຂ້ອຍບັງເອີນໄປຖ່າຍຕິດລາວ ຂ້ອຍກໍໄດ້ຂໍໂທດທັນທີ ແລ້ວຂ້ອຍກໍເກືອບຂ້ອຍຊັອດ ເກືອບຂ້ອຍເຊັດເນາະ ເກືອບຂ້ອຍບໍ່ໄດ້ມາໄທ ເພາະວ່າເຂົາໄປຖ່າຍເອົາຮູບເຂົາ ແລ້ວໃຄແຕ່ບໍ່ເຫັນໜ້າ ຂ້ອຍກໍອັດໜ້າເຂົາໄວ້ຄັກແນ່ເນາະ. ຫຼັງຈາກນັ້ນຂ້ອຍກໍຍ່າງເລາະຕາມບາ ຕາມຮ້ານ ຕາມຮ້ານກາງຄືນເນາະ. ຂ້ອຍກໍໄດ້ລອງເຂົ້າໄປໃນຮ້ານບາແຫ່ງໜຶ່ງ ເພື່ອນັ່ງຊິມເບຍເຢັນໆ ແລ້ວກໍເກັບພາບບັນຍາກາດເນາະ. ຂ້ອຍກໍລອງສັ່ງເບຍຂວດໜຶ່ງຕາມງົບຂ້ອຍນີ້ແຫຼະ ລາຄາເລີ່ມຕົ້ນກໍ 89 ບາດທຸກຄົນ. ຂ້ອຍແຄ່ຢາກໄປເອົາບັນຍາກາດ ຢາກຖ່າຍຮູບຫຼາຍໆ ແລ້ວກໍຊື້ເບຍ 89 ບາດ. ເຖິງຈະສັ່ງພຽງແກ້ວດຽວ ແຕ່ວ່າທາງຮ້ານເຂົາກໍຕ້ອນຮັບຢ່າງດີ ແລ້ວກໍສາມາດນັ່ງຊົມບັນຍາກາດຈຸດຊົມວິວໄປໄດ້ ແລ້ວກໍແນມເບິ່ງທະເລງາມໆ. ສິ່ງທີ່ໂດດເດັ່ນຂອງພັດທະຍາຄືຄວາມຫຼາກຫຼາຍ, ມີທັງຮ້ານອາຫານ, ຮ້ານບາ, ຮ້ານຄາເຟ, ຮ້ານນວດ, ຕະຫຼາດກາງຄືນ ແລະ ກິດຈະກຳບັນເທີງອີກຫຼາຍຮູບແບບ. ຄົນຈາກຫຼາຍວັດທະນະທຳມາຢູ່ກັນ ກໍເຮັດໃຫ້ເມືອງມີສີສັນ ແລະ ກໍມີຊີວິດຊີວາຕະຫຼອດຄືນ. ເວລາຍິ່ງເດິກ, ຖະໜົນສາຍກໍເຕັມໄປດ້ວຍນັກທ່ອງທ່ຽວ. ເຖິງແມ່ນວ່າຈະເດິກແລ້ວ, ແຕ່ຮ້ານຄ້າ ແລະ ກະຮ້ານອາຫານກໍຍັງເປີດບໍລິການເກືອບຄ່ອນແຈ້ງ. ແຕ່ຮອດ 4 ໂມງເຊົ້າກໍຍັງມີຄົນຍ່າງເລາະເຕັມຢູ່ທຸກຄົນ. ຫຼັງຈາກໃຊ້ເວລາຫຼາຍຊົ່ວໂມງໃນການຍ່າງສຳຫຼວດ ແລະ ເກັບພາບບັນຍາກາດ, ເຂົ້າໃຈເລີຍວ່າເປັນຫຍັງພັດທະຍາຈຶ່ງດຶງດູດຜູ້ຄົນຈາກທ່ອງທ່ຽວທົ່ວໂລກ, ເພາະວ່າມີສຸລານາລີທີ່ທັນສະໄໝ ແລະກໍສະດວກສະບາຍໃຫ້ແກ່ເຂົາເນາະ, ແລ້ວກໍສຸລານາລີມັນຄວບຄູ່ກັນໄປ, ເຂົາກໍສະດວກສະບາຍ, ເປັນເມືອງທີ່ເປີດ ແລ້ວກໍເສລີ. ນອກຈາກທະເລທີ່ສວຍງາມແລ້ວ, ທີ່ນີ້ຍັງມີຊີວິດທີ່ຄຶກຄື້ນສະດວກ, ເປັນເມືອງເຕັມໄປດ້ວຍທີ່ຄົ້ນຫາ, ຂ້ອຍກໍຮູ້ເລີຍວ່າເປັນຫຍັງຄົນຕ່າງປະເທດເຂົາຈຶ່ງຕັດສິນໃຈມາຢູ່ນີ້. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຖ້າມັກຄອນເທັນແນວພາເດີນທ່ຽວ ແລະ ສຳຜັດຊີວິດຈິງໃນຕ່າງແດນ, ຢ່າລືມຄລິບຕໍ່ໄປເດີ້. ຂອບໃຈທຸກຄົນທີ່ຮັບຊົມ, ແລ້ວພົບກັນໃໝ່ໃນເດີນທາງຄັ້ງໜ້າ. ບາຍບາຍ.